16 Pro Max. 16 Pro Max 17. ຈໍເທົ່າໃດແທ້ໄຟ? ຮະ? ຈັ່ງຊິງາມ ພີ່ນ້ອງ. ຈໍທາງນັ້ນເນາະ ບັດເຂົາເຈົ້າໄຕ້ໄຟເຂົາຈັ່ງເຫັນເນາະ. ຈໍຢູ່ໝ່ອງເກົ່າ. ສະບາຍດີທຸກຄົນ. ໂອ້ຍ ໄມ້ກະໂຫຼກຍາວເວີຍ ອັນນີ້ ວັນນີ້ວັນພະ ວັນນີ້ວັນສິນ ວັນສິນດັບມື້ນີ້. ຢູ່ຕ້ອງເຂົ້າເປີດໄຟ. ວັນສິນດັບ ປ້າ ພີ່ນ້ອງ ງາມ ນີ້ເດ້ ນີ້ເດ້ ເທບໄທ ຫຼອດໄຟນະ. ເຂົາຍັງບໍ່ໄຕ້ ເຮົາກໍທ້ວງໄວ້ກ່ອນ. ໂທ້ ນີ້ເດ້ ດອກໄຟຮອດ ເທບ ເຂົາເອົາມາແຕ່ໃສ? 100 ດອກ 1000 ດອກ. ຄາເຟມາແຕ່ສະຫວັນ. ຄາເຟ ຄາເຟ ໄປກິນອັນນັ້ນ ເຮົາ ກັບອັນລະວ່າບໍ່ມີຄາເຟ. ເອີ ເຮົາລະວ່າບໍ່ມີຄາເຟ. ປ້າ ມື້ນີ້ເຂົາເຈົ້າຈອງທີ່ນະ ຊຸມເຈົ້າພຸ້ນ. ຈອດນີ້ແລ້ວ ນີ້ນະ ໃກ້ໆໂຮມ ຂ້າງຕົ້ນອັນນີ້ນີ້. ໝ່ອງໃດມັນ ນີ້ນະ ຂ້າງຕົ້ນນີ້ນະ. ອັນນີ້ກໍໄດ້ຄືກັນ ປູນນີ້ກໍໄດ້. ໝ່ອງຈອດ ພາຊິລົງໄປເຮັດຫຍັງ? ເຮົາຈະໄດ້ຖ່າຍຄລິບຫຼອດໄຟຫຼາຍ. ນີ້ນະ ຫຼອດໄຟນີ້ນະ ສີຫຼາຍສີງາມແທ້ໆ. ລົງໄປເບິ່ງ ລົງໄປເບິ່ງ ເຫັນໄໝ? ປ້າດ ເຂົາເຈົ້າໃສ່ຫຼອດໄຟທຸກຄົນ. ມື້ນີ້ສາວສຸມີພາມາບ້ານໂພນ ມື້ນັ້ນເຂົາເຈົ້າຈອງເຕັນຈອງບູດໄວ້ ເບິ່ງ ແມ່ນເບິດ ບຸນບ້ານໂພນ ວັນທີ 25 ນີ້ລະບຸນນະ ປະມານນີ້ແຫຼະ ເຕັມເບິດແລ້ວ ເຂົາເຈົ້າຈອງທີ່ ແລ້ວກະເອ້ດອກໄມ້ ຍາມມື້ແລງຄ່ຳຈັກໜ້ອຍເດ້ນີ້ ຄ່ຳຈັກໜ້ອຍ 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 ນ້ອງຟ້າເອີຍ ຄ່ຳຈັກໜ້ອຍ. ນີ້ເດ້ພີ່ນ້ອງ ໂອ້ໂຫ ງາມແທ້ໆ. ເອີ ອັນດຽວກັນ. ງານປີນີ້ຄືຊິຍິ່ງໃຫຍ່ອະລັງການເນາະ. ສະບາຍດີພີ່ນ້ອງ. ສະບາຍດີຍາມແລງພີ່ນ້ອງເນາະ. ໂອ້ ເຂົາເຈົ້າຂຽນໄດ້ໝ່ອງນີ້ເນາະ. ເອີ ບັດຂາອອກເຂົາຈັ່ງອອກທາງປະຕູ. ອັນນີ້ກະ ອັນນີ້ຈະເປັນບູດ ບູດເພິ່ນຈອງຂາຍເຄື່ອງເດ້ນີ້. ຮ້ານເສື້ອຜ້າກໍມາເລີຍ. ເອີ ບູດໃຜບູດມັນ. ເຮົາຊິມາຂາຍຫຍັງເນາະ? ຄ່າທີ່ພຸ້ນ. ອັນນີ້ຄືເພິ່ນມາຈັບຈອງບູດຂາຍເຄື່ອງແຕ່ລະເຈົ້າ. ໝ່ອງທີ່ຊິເຮົາຊິເຂົ້າໄປຮ້ອງໄປລຳ. ຮະ? ໃຕ້ ໃຕ້ ງານບຸນຂອງເຮົາກະຊິເລີ່ມປະມານວັນທີ 25. 25 ໄປບໍ່? 25. ມື້ນີ້ກໍ 1 ຄ່ຳ ຫ້າເດືອນ ເອົາ ຄືວ່າເລີ່ມ ຮອດວັນທີ 1. ວັນທີຫຍັງ ວັນທີ 11. ມື້ນີ້ກໍ 10 ເທົ່າໃດແຫຼະ. ເອົ້າ ມື້ນີ້ກໍ ມື້ອື່ນກໍອອກໃໝ່ 1 ຄ່ຳ. ບ່ອນນັ້ນ ອັນນັ້ນເຂົາເອີ້ນຫຍັງ? ຮະ? ສາລາກາງ. ສາລາກາງບ່ອນ ໂອ້ ນັ້ນຄືສາລາກາງ ການສະແດງ ຈັດຕັ້ງພິທີເປີດ. ອັນນີ້ກໍເພິ່ນມາລົງກ່ອນໝູ່ເດ້ພີ່ນ້ອງ ຮ້ານຂາຍເສື້ອຜ້າ. ໂອ້ ເສື້ອຜ້າກໍງາມຢູ່ເດ້. ພາກັນແຍ່ງເສື້ອຜ້າຈົນລົດດຳຫົວ ຫາກະຫາດຽວແຍ່ງໆວ່າຊັ້ນ. ໄປພີ່ນ້ອງ ເຮົາຊິຍ່າງເຂົ້າວັດຊະກ່ອນ ໄປ ອັນນີ້ລັອກລົດແລ້ວເນາະ. ໄກ່ສຸ່ມ ໄກ່ສຸ່ມ. ຄ່ຳມານີ້ເພິ່ນກໍຊິເປີດໄຟພີ່ນ້ອງ ເຮົາກໍຊິໄດ້ເຫັນ. ເຮົາພໍດີແລ້ວຖ່າຍຢູ່ ຊິຄ່ຳໆ ສະຫຼວສະເລຍ ໄອ້ ເຮົາວ່າຊິມາຄ່ຳ ມັນກໍຍັງເວັນຢູ່. ນ້ຳຕານ ຜະລິດຕະພັນນ້ຳຕານ. ນ້ຳຕານກໍເອົາລົງມາຈາກຕົ້ນນີ້ແຫຼະ. ນ້ຳຕານກໍເອົາມາຈາກຕົ້ນ. ຮະ ຄັກອີ່ຫຼີ ບັດນີ້ມາເປີດໄຟກໍຄືກັນຊິງາມ. ພວກນີ້ເຂົາເຈົ້າເອ້ໄວ້ ລໍຊື້ກ່ອນໝູ່ກໍແມ່ນເພິ່ນນີ້. ເພິ່ນຈະມາຕອນຄ່ຳນະ. ວ້າວ ຫາລໍຊື້ເລີຍ. ງາມອີ່ຫຼີພີ່ນ້ອງ. ຕໍ່ໄປນະ ວ່າເພິ່ນສ້າງສາລາຫຼັງໃໝ່ແລ້ວນະ ເພິ່ນກໍຈະເອົາຫຼັງເກົ່ານະອອກ ຫຼັງເກົ່ານີ້ອອກ ເຮົາກໍຈະຫຼຽວເຫັນພະທາດຕົງກັບປະຕູໂຂງ ໄລ່ມາຕັ້ງແຕ່ພຸ້ນ ເຮົາຈະຫຼຽວເຫັນ ກໍຊິງາມເປັນສັດເປັນສ່ວນ ເພິ່ນກໍຊິມາຢູ່ ເພິ່ນຈະຍ້າຍມາຢູ່ສາລາຫຼັງນີ້ ເດ້ ເອົາມານີ້ ເຮົາກໍຊິຫຼຽວເຫັນພະທາດ ເຊິ່ງກັບປະຕູໂຂງເລີຍ ເທດໄທພູດເໝືອນນິຍາຍເລີຍ ໃນຂອງຂາຍນະ ມີແຕ່ນ້ຳຕົ້ມນ້ຳປາ ມີເຂົ້າພ້ອມເດ້ ເນຍ ມີເຂົ້າພ້ອມເດ້ ບໍ່ແມ່ນໄກ່ນົກກິນເບິດແລ້ວບໍ່ ເຮົາເບິດຫຼາຍພວງແລ້ວແມ່ເບິ່ງ ຍ່າງສາມຮອບກ່ອນພີ່ນ້ອງ ວຽນ ວຽນພະໃຫຍ່ ວຽນສາມຮອບພະທາດ ສາມຮອບ ແລ້ວຄ່ອຍໄປກາບໄປຂໍພອນ ແລ້ວຈະມີທ່ອງຄາຖາອີກເດ້ພີ່ນ້ອງເອີຍ ມີທ່ອງຄາຖາໄຫວ້ພະທາດຢູ່ເດ້ ກໍຊິມີເປັນເທິງຕົວໄທຕົວລາວ ແລ້ວເຮົາກໍຈະໄປ ເທດໄທຈິວເຊີ ຈິວເຊີ ຕົວໃດນະ ເຈົ້າທີ່ ລົງຢູ່ນີ້ກໍໄດ້ ຢູ່ນີ້ກໍມີ ເພິ່ນເອົາມາຕັ້ງໄວ້ຂ້າງນີ້ນຳ ບາງຄົນຢາກໄຫວ້ທາງຫຼັງ ບາງຄົນກໍຢາກໄຫວ້ທາງໜ້າ ທາງໜ້າເຕັມ ນີ້ຄືວ່າພາກັນຍ່າງ ພາກັນໄປຊອງ ຂ້າງກໍໄດ້ ບໍ່ຖະໜັດຂ້າງນັ້ນນະ ໄປໆ ຢ່າເປີດຈັງຫວະ ປ້ອນຢູ່ພຸ້ນກໍໄດ້ລູກ ປ້ອນແລ້ວ ປ້ອນຢູ່ພຸ້ນກໍໄດ້ ຫຼັງຈາກໄຫວ້ແລ້ວ ແລ້ວເພິ່ນໃຫ້ລົງມາວາງຢູ່ລຸ່ມ ເພາະວ່າຢູ່ເທິງນັ້ນ ໂອ້ ໝົດແລ້ວລະລູກ ເທິງການວາງໄວ້ຫຼາຍ ມັນກະຫຼາຍ ຄວັນ ຄວັນພີ່ນ້ອງ ເຮົາກໍວາງຢູ່ລຸ່ມເຮົາ ຖ່າຍໃຫ້ລູກແດ່ ຮະ ຢາກຖ່າຍກັບລົດໃນຝັນ ນີ້ໆ ຢືນຢູ່ນີ້ ເທບ ເບິ່ງແດ່ ປາດ ເຂົາເຈົ້າຕິດຕັ້ງໄຟແລ້ວພີ່ນ້ອງເອີຍ ພຸ້ນນະ ດຽວຊິພາອອກໄປເບິ່ງຢູ່ນອກພຸ້ນ ຮອດມື້ເພິ່ນກໍໃສ່ອີກໄດ້ໃນພະທາດນະ ຕອນນີ້ກໍສາວຊິມີກໍກາບພະທາດແລ້ວ ແລ້ວພີ່ນ້ອງຈ້າ ດຽວກໍລົງມາ ເທບໄທຢາກໄປລູບຂອງ ດຽວຊິພາເທບໄທໄປເລາະເບິ່ງອັນ ເລາະເບິ່ງອັນນະ ເລາະເບິ່ງໄຟແສງສີທີ່ເຂົາເຈົ້າໃສ່ມາ ເຂົາເຈົ້າພາກັນຂຽນຕາມຕົ້ນໄມ້ຕົ້ນຕອກ ເປັນໄຟແຍບໆໆ ຄັກໆ ພີ່ນ້ອງເອີຍ ຄັກອີ່ຫຼີ ໝ່ອງນີ້ຄືບໍ່ຮຸ່ງແທ້ ເທບໄປລູບໄດ້ໄໝລູກ ຂອງນະ ພຸ້ນນະ ງາມອີ່ຫຼີພີ່ນ້ອງເອີຍ ໂອ້ ຖ້າລະຄ່ຳໄດ໋ນີ້ ຖ້າແມ່ນຄ່ຳແຮງງາມກວ່ານີ້ ກົກຕານກໍມີໄຟພີ່ນ້ອງເອີຍ ເລີດມາກ. ກົກຕານກົກພ້າວ. ດັງ. ໂຕນີ້ມັນຄືບໍ່ມີໄຟຊະ ໂຕອື່ນເບິ່ງນີ້ມີໄຟເຕັມເບິດ ເຫຼືອແຕ່ໂຕນີ້ມັນ ບໍ່ໄດ໋ ນ້ຳອະປື. ໂອ້ຍ ສ່ຽງຊີນະ ຖືກັນທີເຈັດກັບ ງາມແນ່ກວ່າ ຫຼອດໄຟງາມໆ ພີ່ນ້ອງເອີຍ ແຕ່ວ່າກ້ອງສາວຊຸມນີ້ບໍ່ງາມ ນີ້ເດ້ ບຸນບ້ານໂພນຊິຮອດແລ້ວ ເພິ່ນກໍເລີຍຕຽມການຕຽມງານໄວ້ນະພີ່ນ້ອງ ໄຟ ໄຟເພິ່ນຕຽມໄປບຸນ ແມ່ນ.